ຮຽບຮ້ອຍ ນີ້ ເກືອບບໍ່ໄດ້. ໂອ້ ເກືອບບໍ່ໄດ້ເດີ ບິນແຂງ. ແທ້ໆ ເອົາຖັງດິນອອກມາ. ໂອ້ ເອົາໝາກຫີນອອກກ່ອນ ເຫັນຕົວແມ່ພ້ອມ ຕົວແມ່ຢູ່ນີ້ໄດ໋. ສະບາຍດີທຸກຄົນ ມື້ນີ້ຕອນກາງຄືນຫາຢູ່ຫາກິນເນາະ ເຮົາຊິພາທຸກຄົນໄປສັບແມງຈີກຸງເນາະ ສັບຕອນກາງຄືນ ເພາະວ່າຕົວຜູ້ມັນຮ້ອງເນາະ ຕົວຜູ້ມັນຮ້ອງຫາຕົວແມ່. ອັນນີ້ແມ່ນສັບແຕ່ມື້ວານນີ້ເນາະ ສັບແຕ່ຄືນມື້ວານນີ້ໄດ້ 10 ປາຍໂຕ ມື້ນີ້ຈະໄປສັບອີກ ເພາະວ່າເມຍວ່າຢາກກິນຈີກຸງເນາະ ຢາກກິນຈີກຸງ ກໍເລີຍອອກສັບຈີກຸງໃຫ້ເມຍກິນເນາະ. ຖືວ່າຢູ່ຫໍພັກເນາະ ຢູ່ໃນເຂດໂຮງຮຽນເນາະ ຖືວ່າຢູ່ບໍລິເວນໂຮງຮຽນເນາະ ກໍເດີ່ນໂຮງຮຽນແລ້ວນີ້ ເດີ່ນບ້ານເນາະ ກໍຢູ່ຫໍພັກຄືເກົ່າ ຫາຢູ່ຫາກິນເນາະທຸກຄົນ. ມາ ໄປສັບຈີກຸງກັນ ຖືວ່າຮ້ອງຢູ່ເຕັມນີ້ເລີຍເນາະ ຮ້ອງຟົດເລີຍ. ດຽວໄດ້ບໍ່ໄດ້ກໍລຸ້ນນຳກັນເນາະທຸກຄົນ. ນີ້ໆໆ ສຽງ ອັນນີ້ເນາະ ນີ້ມັນຮູເກົ່າເນາະ ຮູເກົ່າທີ່ສັບໄປແລ້ວເນາະ ນີ້ເນາະ ທີ່ວ່າມັນຈະອອກມາອີ່ນີ້ ອອກມາຮ້ອງຢູ່ນີ້ເນາະ. ນີ້ໆໆ ໂອ້ ເຫັນແລ້ວ ເຫັນແລ້ວທຸກຄົນ ເຫັນແລ້ວພຸ້ນ. ດຽວເອົາຄຸວາງກ່ອນ. ນີ້ທຸກຄົນ ນີ້ໆໆ ເຫັນບໍ່ ເຫັນບໍ່? ນີ້ ແມງຈີກຸງເນາະ. ໂອ້ ເຂົ້າໄປແລ້ວ. ນີ້ໄດ້ຢູ່ທຸກຄົນ ຖືວ່າທັນຢູ່ ທັນຢູ່. ນີ້ໆໆ ໂອ້ ແລ້ວໜຶ່ງໂຕ. ລະວັງຂາມັນເນາະ ຂາມັນຈະແຫຼມທຸກຄົນ. ເຮົາຈົກເອົາແບບນີ້ ມັນຈະປັກມືເຮົາ. ໂອ້ຍ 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 ນີ້ຂາດີດມັນນີ້ເນາະ ມັນຈະປັກມື. ນີ້ໄດ້ແລ້ວ ໄດ້ລະໜຶ່ງໂຕ. ໂອ້ຍ ດຽວໄປໂຕຕໍ່ໄປ. ເຮົາຈະເອົາສຽມເນາະທຸກຄົນ ເອົາສຽມນີ້ແທງລັດຮູມັນ. ນີ້ໂຕທີສອງເຫັນແລ້ວ ໂຕທີສອງເຫັນບໍ່ທຸກຄົນ ເຫັນບໍ່? ໄດ້ແລ້ວໂຕທີສອງ ເກືອບບໍ່ໄດ້ເນາະ. ຕາຍ ຕາຍ ຕາຍ. ຖືວ່າຕ້ອງໄດ້ລະວັງເດີເນາະທຸກຄົນ ຢ້ານງູ ມີງູມີຫຍັງມາກິນແມງແບບນີ້ ເຮົາກໍຕ້ອງເບິ່ງໄປເນາະ ເບິ່ງປ່າເດ້. ຟັງສຽງແມງຮ້ອງເນາະ. ໄດ້ລະສອງໂຕ ເອົາເລີຍໂຕຕໍ່ໄປ. ນີ້ເຫັນລະ ເຫັນລະ ເຫັນລະ ເຫັນບໍ່? ນີ້ ນີ້ ໂຕບັກໃຫຍ່ ໂຕໃຫຍ່ໆເລີຍທຸກຄົນ. ຖືວ່າເປັນປ່າຕຶບເນາະທຸກຄົນ ຖືວ່າໄດ້ລະມັດລະວັງເນາະ. ນີ້ໆໆ ຢູ່ເທິງພີ້ອີກ ເຮົາຕ້ອງເບິ່ງກ່ອນເນາະ ຢ້ານມີງູ ຢ້ານມີງູ ງູຂຽວ ງູມີພິດເນາະ ເຮົາຕ້ອງຄ່ອຍໄປເນາະທຸກຄົນ. ສຽງໃກ້ໆ ສຽງໃກ້ໆ ໂອ້ຍ ເດ້ ເຫັນແລ້ວທຸກຄົນ ນີ້ ນີ້ເນາະ ໄດ້ແລ້ວ. ນີ້ໂຕໃຫຍ່ໆເລີຍ ໂຕໃຫຍ່ໆງາມໆເນາະທຸກຄົນ. ເຮົາຕ້ອງຫັກຂາເນາະທຸກຄົນ ຫັກຂາໂຕທີ່ເປັນຂາດີດຂອງມັນນີ້ ເພື່ອບໍ່ໃຫ້ມັນເຕັ້ນເນາະ. ໂອ້ຍ ຄືວ່າໄປແຮງບໍ່ໄດ້ນະທຸກຄົນ ໄປແຮງບໍ່ໄດ້ນະ ໄປແຮງແລ້ວມັນຈະມິດເລີຍ. ເຫັນແລ້ວ ເຫັນບໍ່ທຸກຄົນ? ໂອ້ຍ ລົງ ເຫັນຢູ່ ເຫັນຢູ່. ໂອ້ ບໍ່ທັນທຸກຄົນ ມັນເຂົ້າໄປໃນຮູແລ້ວ. ດຽວມາເອົາໂຕໃໝ່. ນີ້ເຫັນແລ້ວທຸກຄົນ ພຸ້ນ ເຫັນບໍ່? ບໍ່ເຫັນແລ້ວ ຢູ່ກ້ອງບໍ່ເຫັນ. ນີ້ ກະແທງລັດຮູມັນເນາະ. ຝົນກໍຄືຊິຕົກເລີຍ. ນີ້ ຖືວ່າເຮົາຫັກຂາມັນນະ ດຽວເອົາຕົວປາຍນີ້ອອກ ເພື່ອບໍ່ໃຫ້ມັນເຕັ້ນ. ເຫັນແລ້ວ ເຫັນແລ້ວ ນີ້ ນີ້ເນາະທຸກຄົນ ໂອ້ໂຫ ຖືວ່າງາມສຸດ ເຫັນບໍ່ ເຫັນບໍ່ ມັນຈະແປງບ່ອນມາຫ້ອງເນາະ. ເອົາ ນີ້ ໄດ້ໄປອີກແຕ້ມ. ຫາຢູ່ຫາກິນເດີທຸກຄົນ ມາລຸ້ນນຳກັນວ່າຈະໄດ້ຫຼາຍບໍ່. ໃຜໄດ້ເຄີຍໄປໄຕ່ກໍຄອມເມັນມາເດີທຸກຄົນ. ແຕ່ວ່າມື້ນີ້ມາໄຕ່ຄົນດຽວ. ຖືວ່າກ້ອງບໍ່ເຫັນຫຍັງເລີຍເນາະທຸກຄົນ ກ້ອງໂທລະສັບມືດໝົດ. ວາງກ່ອນ. ນີ້ເຫັນເນາະທຸກຄົນ ເຫັນບໍ່? ລຽບຮ້ອຍ. ອັນນີ້ຕົວແມ່ເນາະທຸກຄົນ. ເບິ່ງເດີ ຈະຂຸດໃຫ້ເບິ່ງ ເພາະວ່າມັນບໍ່ມີບ່ອນ ອໍ ຕົວຜູ້ເນາະ ມີບ່ອນຮ້ອງ ແຕ່ວ່າມັນຕັນ ມັນບໍ່ຮ້ອງເລີຍ ສົງໄສມັນຈັບຄູ່ແລ້ວເນາະ. ດຽວລອງຂຸດເບິ່ງເນາະ ຊິຂຸດເບິ່ງເນາະ ວ່າມັນຈະມີຄູ່ບໍ່. ເຫັນມັນບໍ່ອອກມາ ບໍ່ອອກມາຮ້ອງເນາະ ໜ້າຈະມີຄູ່ເນາະ ມັນຈະຈັບຄູ່ແລ້ວ. ແຕ່ວ່າຄັນວ່າມັນມີຄູ່ນີ້ ຂຸດຮູດຽວນີ້ໄດ້ສອງໂຕເລີຍເນາະທຸກຄົນ. ແຕ່ວ່າເຂົາເອີ້ນວ່າມັນຊ້ອນກັນເນາະ. ໂອ້ ມີແຕ່ຕົວແມ່ທຸກຄົນ ສົງໄສຮູຕົວຜູ້ເນາະ ຕົວແມ່ມາເຂົ້າເນາະ. ນີ້ ຕົວແມ່ນີ້ ຫຼັງປີກຂອງມັນຈະເຫຼື້ອມເນາະ. ມີຕົວແມ່ ມັນໄຂ່ອີກ. ຄິດວ່າຈະຈົບອັນໂຕມີຄູ່ເນາະ ບໍ່ມີລະ ຖືວ່າໄດ້ໂຕແມ່ເນາະ. ຂຸດແລ້ວກໍຖົມ. ຕ້ອງຖົມເນາະ ເພື່ອບໍ່ໃຫ້ມັນເປັນຂຸມ ຂຸດແລ້ວກໍຕ້ອງຖົມກ່ອນ. ໂອເຄ ໄປ ລຸຍຕໍ່ບາດນີ້. ບໍ່ເຫັນທຸກຄົນ. ເອີ ເຫັນແລ້ວ ພຸ້ນ ຢູ່ພຸ້ນ. ໂອ້ ຕ້ອງໄດ້ຄ່ອຍໄປທຸກຄົນ ຈະບໍ່ສ່ອງໄຟ. ນີ້ເຫັນບໍ່? ນີ້ ເກືອບບໍ່ໄດ້. ນີ້ ໂອເຄ ໄດ້ອີກຕົວ. ນີ້ທຸກຄົນ ດຳໆຢູ່. ໂອ້ ເກືອບບໍ່ໄດ້ທຸກຄົນ ດິນແຂງ. ໂອ້ຍ ເກືອບບໍ່ໄດ້ ດິນແຂງຂະໜາດ. ໂອ້ຍ ໂອ້ ດິນແຂງພຸ້ນ ໂອ້ຍ ປັກບໍ່ເຂົ້າ. ໂອ້ ເກືອບບໍ່ໄດ້ໂຕນີ້ນະ. ໂອ້ ບໍ່ແມ່ນດິນແຂງ ປັກໃສ່ໄມ້ນີ້ທຸກຄົນ ມີໄມ້ເນາະ ຖັງໃສ່ໄມ້ເນາະ. ເກືອບບໍ່ໄດ້. ໄປ ລຸຍຕໍ່. ແລ້ວ ພຸ້ນ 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 ອັນນີ້ເປັນຮາກໄມ້ເນາະທຸກຄົນ. ມື້ວານຖັງນີ້ໃສ່ຮາກໄມ້. ໄດ້ບໍ່? ໄດ້ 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 ໄດ້. ຮ້ອນແຮງຂະໜາດ ນີ້ເຫັນເນາະ. ນີ້ຖັງລັດໂລດນີ້ ທັນຢູ່ ທັນຢູ່. ນີ້ຢູ່ໃນຮູເລິກ ເຫັນບໍ່? ອໍ ເປັນ ນີ້ແຫຼະ. ໂອ້ ຂຽດ ຂຽດຕົວໃຫຍ່ແທ້ວະ. ວ້າວ ເອົາແມງຈີກຸງ ດຽວໄປມັນເອົາໄປ. ພໍໄປກິນເບພຸ້ນກະ. ໄດ້ຢູ່ ໄດ້ຢູ່. ໂອ້ຍ ໂອ້ ປວກ ປວກ ຫົວບໍ່ໃຫຍ່ກັດມື. ຈະອອກມາບໍ່ນີ້? ໂອ້ ມືດຽວ ໂອ້ຍ ໂອ້ ຫາກິນຍາກທຸກຄົນ ເຈັບມືໝົດ ປວກກັດມື ປໍ ປວກກັດມືເລືອດຈົນອອກ ດູ ວ້າ ປວກກັດມືເລືອດຈົນອອກ ປວກຫົວໃຫຍ່. ໂອ້ ຢູ່ພຸ້ນ ນີ້ເຫັນແລ້ວທຸກຄົນ ເຫັນແລ້ວ ນີ້ ຖືວ່າໄປແຮງບໍ່ໄດ້ແລ້ວທຸກຄົນ ໄປແຮງຖືວ່າມອດເລີຍ. ເຫັນລະ ເຫັນລະ ເຫັນລະ. ແທ້ ເອົາຖັງດິນອອກມາ. ນີ້ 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 ສວຍງາມມາກ ຕົວໃຫຍ່ທຸກຄົນ ຈິກຸງຢູ່ທາງນີ້ ຕົວໃຫຍ່ຂະໜາດ. ເຫັນແລ້ວ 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 ເຫັນຂາມັນຢູ່ ລົງບໍ່ໝົດ ແຕ່ວ່າແທງລັດ ເຫັນຢູ່ ໄດ້ຢູ່ ນີ້ ໂອ້ຍ ໂອ້ ລົງໄປແລ້ວ ໂອ້ ແທງບໍ່ຖືກຫູ ແທງບໍ່ຖືກດີເນາະ ປະມານນີ້ແຫຼະ ພາດໄປໜຶ່ງຕົວ ເຫັນແລ້ວ ຄ່ອຍໄປແລ້ວທຸກຄົນ ຄ່ອຍຍ່ອງ ເຫັນບໍ່ ດຳໆ ພຸ້ນນະ. ໂອ້ຍ ໂອ້ ຕົວໃຫຍ່ທຸກຄົນ ໃຫຍ່ເຕີບ. ຢູ່ໃນຫຼືບໝາກຫີນທຸກຄົນ. ຕາຍບໍ່ນໍ? ໂອ້ ເອົາໝາກຫີນອອກທຸກຄົນ ເຫັນຕົວແມ່ພ້ອມ ຕົວແມ່ຢູ່ນີ້ໄດ໋. ໂອ້ ໄດ້ຕົວແມ່ທຸກຄົນ ປືດອັນນີ້ອອກ ຕົວຜູ້ບໍ່ໄດ້ ຖືວ່າໜີບໄດ້ແຕ່ຂາມັນເນາະ ໜີບແຕ່ໄດ້ຂາມັນ ວ່າໂຕເຂົ້າໄປໃນພຸ້ນນະ. ເຫັນກົ້ນຢູ່ທຸກຄົນ ດຽວຂຸດເອົາກັນ. ເຫັນກົ້ນຢູ່ ໄປຂຸດເອົາກັນ ວ່າມັນເລິກປານໃດເນາະ. ໂອ້ ໄດ້ແລ້ວທຸກຄົນ. ຖ້າໄປຊອກກາງເວັນເນາະທຸກຄົນ ໄປຂຸດເອົາແບບນີ້ ບໍ່ໄຫວ ຮອດ ບໍ່ໄຫວກັບຂຸດ. ເອົາກາງຄືນນີ້ໄດ້ແຕ່ຕົວຜູ້ ແຕ່ວ່າກໍງ່າຍໜ້ອຍໜຶ່ງ. ຄັນວ່າໄປຂຸດເອົາກາງເວັນນີ້ຈະໄດ້ທັງຕົວຜູ້ຕົວແມ່ເນາະ ແຕ່ວ່າບໍ່ໄຫວ ຈະໄປຂຸດກິນ. ມື້ວານໄດ້ໂຕໜຶ່ງກໍເປັນແບບນີ້ ໂຕແມ່ ມັນຈະຍ່າງເລາະຫາໂຕຜູ້ ໂຕແມ່ນີ້ ມັນຈະຍ່າງເລາະຫາໂຕຜູ້ ໂຕຜູ້ຮ້ອງແລ້ວມັນຈະໄປຫາເນາະ ມັນຈະໄປຫາ ນີ້ ຈັບຄູ່ກັນວາງໄຂ່ນະ. ໂອ້ ຈົບ ຈົບຕະປາດ ເກາະຢູ່ຕົ້ນໄມ້ຕະປາດ. ແມງຕະປາດທຸກຄົນ. ໂອເຄເລີຍ ຖືວ່ານີ້ຜົນງານຄືນນີ້ເນາະ ກໍໄດ້ມາເພີ່ມຢູ່ຫຼາຍເຕີບເນາະ. ມື້ວານນີ້ໄດ້ 10 ປາຍໂຕ ກໍຖືວ່າໄດ້ຫຼາຍເຕີບເນາະທຸກຄົນ. ເອົາ ຖືວ່າຈະໄດ້ຈົບຄລິບໄວ້ພຽງເທົ່ານີ້ເນາະ. ກະຈະໄດ້ໄປອາບນ້ຳກ່ອນເນາະ ບໍ່ໄດ້ອາບນ້ຳເທື່ອ. ໂອເຄ ຂອບໃຈເດີທຸກຄົນທີ່ໄດ້ຕິດຕາມຮັບຊົມ. ເອົາ ຈະໄດ້ຈົບຄລິບແຄ່ນີ້ເນາະ.